ເກີດອະໄລຂຶ້ນຊັ້ນນີ້? ເຫັດຕົກໂຕໜຶ່ງ. ໂອ້ ມັນແຕກ. ໂດຍ ຫຼຸດເຊືອກມັດ. ໂອ້ ພາກັນອັນເຫັດຫຼຸດແລ້ວ ບໍ່ໄດ້ບາດຈົງບາດເຈັບຫຍັງບໍ່? ບໍ່ ແຕ່ວ່າຊ້າງເກືອບບາດເຈັບແລ້ວ. ໂອ້ ມັນຫຼຸດໄດ້ ອັນຢູ່ລຸ່ມພຸ້ນບໍ່? ໂດຍ ລາວຮັບບໍ່ໄຫວ. ຕຸ້ຍເລີຍ. ໂດຍ. ແຕກເລີຍ. ໂດຍ. ເກີດເຫດບໍ່ຄາດຄິດພີ່ນ້ອງເອີຍເນາະ. ເອົາ ຄ່ອຍໆ ຄ່ອຍກິ້ງເອົາພໍແລ້ວເນາະ. ຕາໂທ້ ໂອ້ ບັດມັນແຕກແລ້ວກໍຄືໜ້ອຍດຽວໜຶ່ງອັນນີ້ເນາະ. ໂອ້ ມັນກໍ ໂອ້ ດີເທົ່າວ່າມັນບໍ່ທັບແຂ້ງທັບຂາເດ້ຊັ້ນນີ້ພີ່ນ້ອງ. ນີ້ຍັງບໍ່ທັນແຂງເນາະ ຍັງອັນນັ້ນຢູ່. ໂອ້ ແຂງໄດ້ເດ້ພີ່ນ້ອງເອີຍ. ໂອ້ ຢຽບໄດ້ແລ້ວ. ໂອ້ ແຂງໄວ ແຂງ. ໂທ້ ໜັກຈ້ຳ. ໂອ້ ໂຍ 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 ຮຶບ ຮຶບ ຄ່ອຍໆ ຄ່ອຍໆ ຮຶບ ເນາະ. ອັນນີ້ເດີພີ່ນ້ອງເນາະ ເງິນຈຳນວນ 10 ລ້ານກີບເນາະ ກະເປັນຄ່າເຫື່ອຄ່າແຮງຂອງຊ່າງເພິ່ນນັ້ນແຫຼະເນາະ. ຂອບພະຄຸນທາງຊ່າງຫຼາຍໆເດີ ຂອບມຸກຂອບໃຈທີ່ເຮັດເຮືອນງາມໃຫ້ເດີພໍ່ຊ່າງ. ຖ້າມີງານໜ້າງານໃນ ດຽວຊິເອີ້ນໃຊ້ອີກເນາະ. ໂອ້ ງາມເຮືອນນີ້ເນາະ. ເພິ່ນເບິ່ງຈາກຕ່າງປະເທດພຸ້ນ ຢາກຈ້າງໄປ ໄປບໍ່? ໄປເຮັດຢູ່ໄທໄປບໍ່? ຮະ? ພີ່ນ້ອງທາງຝັ່ງໄທເພິ່ນວ່າຢາກເອົາໄປເຮັດຢູ່ໄທ ບໍ່ຊ່າງໄປຢູ່ບໍ່? ເອົາ ພີ່ນ້ອງເອີຍເນາະ ຄືຊິໄປຍາກແດ່ເນາະພໍ່ຊ່າງເນາະ ເພາະວ່າຕ້ອງເຮັດບັດເຮັດເບີ ຕ້ອງ ໂອ້ຍ ຫຼາຍຢ່າງໄດ໋ ຄຳຊິຂ້າມໄປໄທນະເນາະ. ເອົາສະເພາະບ້ານເຮົານີ້ກໍພໍແລ້ວເນາະພໍ່ຊ່າງເນາະ. ໂດຍ ເອົາ ນີ້ແຫຼະ ຂອບມຸກຂອບໃຈຫຼາຍໆເດີພໍ່ຊ່າງເດີ. ໂດຍ ຂໍເກັບພາບແດ່ເນາະ. ອັນນີ້ເດີ ໜຶ່ງ ສອງ ແນມເດີ ແນມກ້ອງເດີ. ພີ່ນ້ອງເອີຍເນາະ ເອົາ ກະຊ່ວງສຸດທ້າຍບາດນີ້ພີ່ນ້ອງເອີຍເນາະ ທາງບ່າວຈັນກຳລັງຊິເດີນທາງເມືອເນາະ ແຕ່ວ່າຄືເວົ້າແຫຼະພີ່ນ້ອງເອີຍເນາະ ຕ້ອງມາຈ່າຍຄ່າຊ່າງເພິ່ນກ່ອນ ກ່ອນຊິເດີນທາງເນາະ. ປ້າ ຮຽບຮ້ອຍເບິດແລ້ວອັນນີ້ພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ. ໂອ້ ໂຕນີ້ອັນຈັບລະລັບໃຫ້ເຮົານີ້ເດີ ຈັບແບບຄວາມຊື່ໃຫ້ເຮົາແດ່. ອີກໜ້ອຍໜຶ່ງ ແບບຈັບໃຫ້ມັນເປັນກອບຫັ້ນນະເພາະ ໜ້ອຍໜຶ່ງເດີ. ມັນຈັ່ງງາມພີ່ນ້ອງເອີຍເນາະ. ໂອ້ ພຽງກັນຄັກອີ່ຫຼີນີ້ ພໍ່ຊ່າງເອີຍເນາະ. ອໍ ນັ່ງຕີລັງກາຫຼິ້ນຢູ່ຕາລ່າງກໍໄດ້ບາດນີ້. ໂອ້ ເບິ່ງຢູ່ຫ້ອງນ້ຳຫັ້ນເນາະ. ຍັງແຕ່ເທຕົງເລີຍໂຕນີ້ເນາະ. ພັກເມື່ອຍກ່ອນ. ປາດໂທ້ ພີ່ນ້ອງເອີຍ ນີ້ເນາະ ທາງພໍ່ຊ່າງເພິ່ນຊິເທແບບອັນນັ້ນເບິດເລີຍ ບັດນີ້ພຽງກັນເບິດເລີຍ ເປັນໝົ້ງອັນວ່າ ໝົ້ງງອຍເລີຍເນາະ. ເອົານັ້ນລົງຮຽບຮ້ອຍແລ້ວຕິພໍ່ຊ່າງ? ໂອ້ຍ ບໍ່ຖ້າກັນວ່າຊິມາຍໍຊ່ອຍຢູ່ເນາະ ຕະໂລະ. ຈັກໃສ່ທໍ່ເດ້ ຈັກໃສ່ ເປັນແນວໃດເນາະ? ຕິດຫົວບິດກໍມັນ ແດດຫຼາຍກໍເລີຍເຮັດໃຫ້ທັນທີ. ໂອ້ ຢ້ານບ່າວຈັນຊິມາມືດ ແລ້ວບ່າວຈັນກໍຊິ ຢ້ານບ່າວພ້າວຢາກເມືອ. ໂດຍ ກໍເລີຍພາກັນເອົາລົງຮຽບຮ້ອຍແລ້ວ. ໂດຍ ເອົ້າ ເກີດອະໄລຂຶ້ນຊັ້ນນີ້? ເຫັດຕົກໂຕໜຶ່ງ. ໂອ້ ມັນແຕກ. ໂດຍ ຫຼຸດເຊືອກມັດ. ໂອ້ ພາກັນອັນເຫັດຫຼຸດແລ້ວ ບໍ່ໄດ້ບາດຈົງບາດເຈັບຫຍັງບໍ່? ບໍ່ ແຕ່ວ່າຊ້າງເກືອບບາດເຈັບແລ້ວ. ໂອ້ ມັນຫຼຸດໄດ້ ອັນຢູ່ລຸ່ມພຸ້ນບໍ່? ໂດຍ ລາວຮັບບໍ່ໄຫວ. ຕຸ້ຍເລີຍ. ໂດຍ ແຕກເລີຍ. ໂດຍ ປ້າ ເກີດເຫດບໍ່ຄາດຄິດພີ່ນ້ອງເອີຍເນາະ ແຕກອັນໜຶ່ງ. ໂດຍ ເນາະ ດຽວຊິແຈ້ງທາງແມ່ເພິ່ນໄປ ມັນຫຼຸດອັນວ່າເຊືອກຂາດບໍ່ເນາະ? ໂດຍ ເອົາລົງແລ້ວສີ່ອັນນີ້ເນາະ. ໂດຍ ອໍ ມີແຕ່ໃຫ້ເຈົ້າຖົມເດີບາດນີ້ເດີ. ໂດຍ ສະດິນລົງເລີຍບາດນີ້ ນີ້ຕາມຂ້າງມັນນີ້. ອໍ ຍາວແທ້ນີ້ພີ່ນ້ອງເອີຍ ນີ້ ສີ່ທ່ອນເນາະ ເດິກແບບຈຸໆເລີຍ ພົ້ນໜ້າດິນຂຶ້ນອັນວ່າອັນໜຶ່ງເດີພີ່ນ້ອງເອີຍເນາະ. ນີ້ ບໍ່ໄດ້ເອົາລົງຄຸງ ເນາະ ໃຫ້ມັນພົ້ນຂຶ້ນມາປະມານເຄິ່ງທ່ອນເນາະ. ໂອ້ ບໍ່ມີໃຜບາດເຈັບບໍ່? ໂດຍ. ປອດໄພ ປອດໄພຢູ່. ໂດຍ. ຢ້ານວ່າມັນທັບຕີນທັບມືກັນ ບໍ່ໄດ້ເປັນຫຍັງຕິເນາະ. ໂດຍ. ເອີ ມີແຕ່ອັນກິ້ງໂຕນັ້ນມາໂລດຊະນ້ອງບາດນີ້ເນາະ. ໂດຍ. ກິ້ງເບິ່ງຢູ່. ກິ້ງເນາະ ໜັກເດ້ນີ້ພີ່ນ້ອງເອີຍ ເພາະວ່າຢ້ານນ້ຳເຂົ້າພີ່ນ້ອງເອີຍ. ມີແຕ່ໃຫ້ຕະໂລອັນນ່າຖົມສະຂີ້ດິນລົງເລີຍບາດນີ້. ລະວັງເດ້. ພໍ່ຊ່າງເປັນນີ້ເດ້ ເຫດການມັນ ພວກມັນນະ ມັນເຊືອກຫຼຸດບໍ່? ໂດຍ. ອ້າຍ ພີ່ນ້ອງ ດີໂທວ່າບໍ່ທັບແຂ້ງທັບຂາເນາະ. ຈັກຄົນເອົາລົງ? ສີ່ຄົນ. ສີ່ຄົນ. ໂດຍ. ຊ່າງສາມ ແລ້ວກໍຕະໂລໜຶ່ງ. ໂດຍ. ເອີຍ ວ່າຊິ ຢູ່ລຸ່ມຊອກ ວ່າຊິມາຍໍຊ່ອຍຢູ່ ເພາະວ່າບໍ່ທັນເນາະ. ໂດຍ. ເອີ ໂອ້ຍ ພີ່ນ້ອງເອີຍ ແຕກອັນໜຶ່ງເນາະ. ໄດ້ຢູ່ຕິ ສອງອັນນີ້ ສອງຄົນໄດ້ຢູ່ຕິ. ນັ້ນກ່ອນເນາະ ແມ່ນໄດ໋. ນັ້ນແຫຼະ ຍູ້ນີ້ກ່ອນກໍໄດ້ ຕະໂລ. ຮຶບ ໂທ້ ເນາະ ແຕກແລ້ວ ແຕກ. ເອີ ເອົາ ຄ່ອຍໆ ຄ່ອຍໆ ຄ່ອຍກິ້ງເອົາພໍແລ້ວເນາະ. ໂທ້ ໂອ້ ບັດມັນແຕກແລ້ວກໍຄືໜ້ອຍດຽວໜຶ່ງອັນນີ້ເນາະ. ເອີ ມັນກໍ ອໍ ດີເທົ່າວ່າມັນບໍ່ທັບແຂ້ງທັບຂາເດ້ຊັ້ນນີ້ພີ່ນ້ອງເອີຍເນາະ. ທາງທີມຊ່າງເພິ່ນບຸດວິດວ່າຊັ້ນເນາະ. ອັນນີ້ກໍຮຽບຮ້ອຍແລ້ວເນາະ ເພິ່ນເທຮອບທາງຫຼັງບ້ານ ອັນນີ້ພີ່ນ້ອງ ອອກມາ 50 ເນາະ 50 ເຊັນເນາະ. ທາງນີ້ກໍມີແຕ່ໃຫ້ຊ່າງເພິ່ນເຮັດໃຫ້ມັນເປັນຂອບນີ້ແຫຼະ ມັນຈັ່ງງາມເນາະ ໜ້ອຍໜຶ່ງ. ເອີ ອັນນີ້ເວລາອັນນັ້ນຢ້ານວ່າ ພໍ່ຊ່າງເພິ່ນເທອອກມາ 50 ເຊັນໜຶ່ງເນາະ. ກະດິນກະຍັງເຫຼືອຫຼາຍຢູ່ພີ່ນ້ອງເອີຍເນາະ. ມາເບິ່ງກ່ອນ ນີ້ ປູນຍັງເຫຼືອຈັກສອບພໍ່ຊ່າງ? ສາມສອບເນາະ ຍັງເຫຼືອສາມພີ່ນ້ອງ. ສອບໜຶ່ງເຈາະ. ເອີ ພໍດີແລ້ວ ໃຫ້ອັນພໍ່ຊ່າງເທໝ່ອງອັນຂ້າງຫ້ອງນ້ຳໃຫ້ມັນ ໃຫ້ເປັນກອບແດ່ໜ້ອຍໜຶ່ງ ໃຫ້ຊ່າງເພິ່ນປະສົມ ໃຫ້ເທໃຫ້ມັນເປັນກອບ ມັນຈັ່ງງາມເນາະ. ໂຕ ນີ້ ມີແຕ່ຊິເອົາໝ່ອງນີ້ແຫຼະ ສາເຮັດເຮືອນຄົວໃຫ້ຕະໂລະນີ້ ໃຫ້ລາວແປງ ເອົາດິນແປງໝ່ອງນີ້ ແລ້ວກະເຮັດເປັນສີ່ຫຼັກ ເຮັດລົງຊີ້ເນາະ. ເຮັດມຸງຄືຫ້ອງນ້ຳນີ້ລົງໄປພຸ້ນ ຮຽນເຮັດເອງເດີ. ດຽວມາຂຶ້ນເຮືອນແລ້ວສາກ່ອນ ຈັ່ງຊິໃຫ້ເຮັດຫ້ອງຄົວແລ້ວບາດນີ້ພີ່ນ້ອງເອີຍເນາະ. ຊ່າງເພິ່ນກໍເລັ່ງມືບໍ່ທ່ວງບໍ່ທັນຊ້ຳພີ່ນ້ອງເອີຍເນາະ. ກາງບໍ່ຈັນມາເບິ່ງບັນຍາກາດ ເອົາລົງດຸມບໍ່ທັນ ເພາະວ່າເມື່ອກີ້ນີ້ຄືຝົນຊິຕົກເນາະ ຄຶ້ມໆ ມັນກໍເລີຍ ເພິ່ນກໍເລັ່ງມື ຢ້ານວ່າອັນນັ້ນມັນວ່າຊັ້ນຊະ. ນີ້ໃຫ້ມັນເປັນກອບແບບນີ້ຫັ້ນນະພີ່ນ້ອງເອີຍເນາະ ກະງາມແລ້ວເນາະ. ນີ້ກະພໍດີພຽງກັບອັນວ່າ ອັນນັ້ນເລີຍເນາະ ເພິ່ນເທອອກມາ ກະຢູ່ໃນຂັ້ນຕອນທີ່ຕົກລົງກັນໄວ້ເນາະ. ພໍ່ຊ່າງເພິ່ນກະເຮັດຮຽບຮ້ອຍແລ້ວເດີເນາະ. ກ່ອນຊິກັບບ້ານມື້ນີ້ກະມີແຕ່ເພິ່ນເຮັດແຕ່ງໂຕໃນຫ້ອງນ້ຳຫັ້ນ ແລ້ວກະປິດຝາບົງຝາວິດນີ້ພີ່ນ້ອງ. ມີແຕ່ມື້ອື່ນກະທາງຕະໂລເພິ່ນ ໃຫ້ຕະໂລເພິ່ນວ່າຖົມເນາະນ້ອງເດີ ຖົມໃຫ້ມັນສະຂີ້ດິນໃຫ້ມັນພຽງ ໃຫ້ມັນງາມຫັ້ນແຫຼະເນາະ. ແຕກອັນໜຶ່ງພີ່ນ້ອງເອີຍເນາະ ກະດຽວຈັ່ງວ່າກັນໃໝ່ ໂຕມັນແຕກເນາະ. ເພາະວ່າຍັງອີກຫົກບາດນີ້ ຍັງຫົກທ່ອນ ຍັງເຈັດທ່ອນເນາະ ເຈັດທ່ອນ. ກະດຽວໃຫ້ຕະໂລເພິ່ນຂຸດຫ້ອງນ້ຳ ອັນຂຸດບໍ່ນ້ຳພຸ້ນສີ່ ຫຼືວ່າຊິໃສ່ໂຕນີ້ສີ່ບໍ່ ກະຈັ່ງຊື້ມາເພີ່ມອີກເນາະ. ເອົາສີ່ກໍ ໄດ້ແລ້ວນັ້ນ ເນາະ. ໂດຍ ເພາະວ່າເລິກລະ ສີ່ໜຶ່ງກະ ໂອ້ຍ ນ້ຳຂຸດໃຫ້ພຸ້ນລະ ໝ່ອງນ້ຳມັນຫຼາຍພຸ້ນລະ. ຢ້ານຢູ່ ຂຸດຢູ່ແຖວນີ້ ຢ້ານມັນ ນ້ຳມັນບໍ່ຫຼາຍປານໃດ. ບໍ່ຫຼາຍດອກ. ເອົາລົງໄປພຸ້ນ ຂຸດຢູ່ອັນໃກ້ໆພຸ້ນແຫຼະເນາະ. ລອດບຸດວິດເນາະ. ແຕກ ມັນແຕກນີ້ ມັນແຕກໄປໃດ? ແຕກລົງລຸ່ມພຸ້ນບໍ່? ຕົກລົງລຸ່ມເລີຍ. ສ້າງຢູ່ກາງ. ໂອ້ຍ ຢ່າງນ້ອຍໂຊກດີເດ້ຫັ້ນ ພີ່ນ້ອງເອີຍ ອີ່ທໍ່ບໍ່ບາດເຈັບ. ທໍ່ເກືອບແບບລຸກ ຕຶບລົງຊີ້ເລີຍ. ໂດຍ ລາວຢູ່ທາງກາງເລີຍ. ໂດຍ ລາວຢາກຮັບ ໂອ້ຍ ຫຼຸດເນາະ ເຊືອກບາດດຽວ. ຕາຍ ອັນຕະລາຍເດ້ຊັ້ນນະ. ໂອ້ ແຂ້ງຂາເຈັບ ໂອ້ ບໍ່ໄດ້ນັ້ນເດ້ ພີ່ນ້ອງເອີຍເນາະ ບໍ່ໄດ້ຄຸ້ມເດ້. ເອົາ ໂຊກດີຢູ່ ຊ່າງເພິ່ນບໍ່ໄດ້ເປັນຫຍັງວ່າຊັ້ນເນາະ. ອ່ະ ມາເບິ່ງລາຍລະອຽດນຳຊ່າງເພິ່ນເຕີມເຕີມກ່ອນ ພີ່ນ້ອງ ກ່ອນຊິຈ່າຍເງິນມື້ນີ້ ພີ່ນ້ອງເນາະ. ກະດຽວຈັ່ງລົມເລື່ອງໃຫ້ຊ່າງເພິ່ນກໍ່ໂຕອ່າງນ້ຳຫັ້ນ ຈັ່ງລົມເພິ່ນຕື່ມອີກ. ອ່າງນ້ຳ ອ່າງນ້ຳ. ມີຫຍັງເພີ່ມເຕີມ ດຽວຈັ່ງວ່າກັນໃໝ່ອີກ ພີ່ນ້ອງເອີຍເນາະ. ໂອ້ ຍັງເຫຼືອຫຼາຍຢູ່ ແຮ່ຊາຍເນາະ. ປູນກໍຍັງສອງສອບ ເຫຼືອຢູ່ສອງກະສອບ. ດຽວໃຫ້ຕາໂລເພິ່ນເອົາເຂົ້າໄວ້ຂ້າງໃນກ່ອນ ພໍດີຈັ່ງເທໂຕຊິເຮັດເຮືອນຄົວຫັ້ນ. ມື້ໜ້າໃຫ້ຕາໂລເພິ່ນເຮັດເອງ. ໂອ້ ຍັງຫຼາຍຢູ່ພີ່ນ້ອງ ອັນນີ້ແຮ່ຊາຍ ຍັງຫຼາຍຢູ່ ຍັງຫຼາຍຢູ່. ທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງທຸກຜູ້ທຸກຄົນເນາະ. ບ້ານຂອງຕາໂລເພິ່ນກະຈະເຂົ້າທີ່ເຂົ້າທາງແລ້ວ ພີ່ນ້ອງເອີຍເນາະ. ນີ້ຍັງບໍ່ທັນແຂງເນາະ ຍັງອັນນັ້ນຢູ່. ໂອ້ ແຂງໄດ້ເດ້ພີ່ນ້ອງເອີຍ. ໂອ້ ຢຽບໄດ້ແລ້ວ. ໂອ້ ແຂງໄວ ແຂງໄວ ນີ້. ໂອ້ ແໜ້ນຕຶງໆ. ມີແຕ່ໃຫ້ຕາໂລອັນເອົານ້ຳມາເລີຍເນາະ ເຊັດອັນທຳຄວາມສະອາດໂຕນຳຕົ້ນຊົງຕົ້ນເສົານີ້ ບັດມັນແຂງຄັກຊະກ່ອນ ຈັ່ງວ່າກັນໃໝ່. ນີ້ ຮຽບຮ້ອຍ ຮຽບຮ້ອຍ ພີ່ນ້ອງເອີຍ. ພີ້ທາງນີ້ກະອັດຕະມອມເນາະ. ນີ້ເພິ່ນເທ ກະຖືວ່າແໜ້ນໜາງົດງາມເນາະ. ອັນນີ້ກະຊິເປັນຊາຍຄາ ດຽວຈັ່ງໃຫ້ນ້ອງເພິ່ນຂຸດຊາຍຄາ ມັນກະຊິເປັນຊາຍຄາເອງມັນດອກພີ່ນ້ອງ ຮ່ອງເປັນຮ່ອງເອງມັນບາດເລີຍເນາະ. ໃຫ້ຂຸດ ຂຸດ ຂຸດ ໃຫ້ຕາໂລແປງ ແປງເອົາອີກພີ່ນ້ອງເນາະ ເພື່ອຄວາມງົດງາມ ເພື່ອມັນຈັ່ງບໍ່ເປ້ບໍ່ເພ. ອັນນີ້ກະບໍ່ຍາກ ຖົມແປັບໜຶ່ງພີ່ນ້ອງເອີຍເນາະ. ເດິກຄັກປານຫຍັງເນາະ ຕະຫຼອດຊີບແຫຼະພີ່ນ້ອງເອີຍ. ບໍ່ໄດ້ໃຫ້ເພິ່ນກໍ່ ບໍ່ໄດ້ໃຫ້ເພິ່ນສາບເນາະ ມີແຕ່ໃຫ້ເພິ່ນປ່ອຍແບບໂລ່ງແບບຊີ້ເລີຍ. ມີແຕ່ກໍ່ແຕ່ໂຕຈິກໂຕທໍ່ມັນນີ້ເນາະ ອ້າຍຊ່າງເນາະ. ໂດຍ ພໍ່ຊ່າງ ໂຕທ່ອນມັນບໍ່ຕ້ອງສາບກໍໄດ້ ປ່ອຍເລີຍ ຂໍ້ຕໍ່ມັນນະ ໃສ່ກ້ອນທໍ່ນີ້ ອັດກ້ອນທໍ່ຊື່ໃຫ້ມັນແໜ້ນ. ຮັບຮອງບາດນີ້ເນາະ ລົງເນາະ ຖ່າຍເນາະ. ໂດຍ ບໍ່ຄ້າງບາດນີ້ເນາະ ໄວໂພດ ດີແຕ່ມັນໄວໂພດບາດນີ້ເນາະ. ໂດຍ ເອົາ ພີ່ນ້ອງເອີຍ ແລ້ວກໍອັນຈິກໝ່ອງນີ້ເຮົາອີກແດ່ໜ້ອຍໜຶ່ງເນາະ ລາດ ລາດ ລາດ. ສະຫຼຸບນີ້ ອັນນ້ຳນີ້ເຈາະອອກບ່ອນໃດພໍ່ຊ່າງ? ເດ້ ເຂົາເຈາະແລ້ວສອງຮູ ສອງຮູນີ້ບໍ່? ໃຊ່ ຍັງບໍ່ທັນໃສ່ຮູໃຫຍ່. ເຈາະໃຫ້ອັນນ້ຳອອກຢູ່ນີ້ ແລ້ວກໍໄຫຼລົງພີ້ເລີຍ ນ້ຳນີ້ພີ່ນ້ອງ. ນີ້ໃຫ້ຊ່າງເພິ່ນເສີມອີກໜ້ອຍໜຶ່ງເນາະ ມັນຢ້ານຢຽບແລ້ວຢ້ານມັນແຕກວິນໄປຊື່ໆນະ ໃຫ້ເປັນກອບໜ້ອຍໜຶ່ງ. ອັນນີ້ຊ່າງເພິ່ນກຳລັງທຳຂັ້ນຕອນໂຕປິດຕາຍບາດນີ້ເນາະ. ຕະຫຼອດຊີບ ຢູ່ກັບຕະໂລະຕະຫຼອດໄປເນາະ. ຖັງສ້ວມ. ໂອ້ຍເນາະ ໃຜລົງລຸ່ມຜູ້ຫັ້ນເນາະ ອ້າຍບໍ່? ອ້າຍ ເກືອບເດ້ຫັ້ນພີ່ນ້ອງເອີຍເນາະ. ແຕກອັນໜຶ່ງ ດີແລ້ວມັນບໍ່ເປັນຫຍັງ ໂອ້ຍເນາະ ຊັ້ນແຫຼະ ບາດເຈັບ ໂອ້ຍ ພີ່ນ້ອງເອີຍ. ຄຳບາດເຈັບນີ້ກໍຊິມີແນວຕິອີກເດ້ນີ້ ຄຳວ່າໄປເບິ່ງທາງຜີທາງສາງກໍໄດ້ເນາະ ຢາກກິນໝູອີກແຫຼະ. ກໍເວົ້າເລື່ອງອັນນ້ຳຮີດຜີນີ້ເນາະ ໂດຍ ມັນເປັນແນວນັ້ນເນາະເດ້ພີ່ນ້ອງເອີຍ. ກໍລອກພີ່ນ້ອງກໍບໍ່ວ່າດອກເນາະ ເພາະວ່າເຄີຍນັບຖືໃຜຖືມັນ ທາງເພິ່ນກະ ເຮົາກະບໍ່ວ່າກັນພີ່ນ້ອງເອີຍ ເພິ່ນເຄີຍນັບຖືແບບຊີ້ແຕ່ໃດມາເນາະ. ຄືເພິ່ນເວົ້າຫັ້ນແຫຼະເນາະ ຄຳສຸພາສິດເພິ່ນວ່າໄວ້ ໄປໝູ່ບ້ານຕາດິວ ກໍໃຫ້ດິວຕາຕາມ ວ່າຊັ້ນຊະ. ເຮັດແບບທໍ່ລະບາຍເດີພີ່ນ້ອງເອີຍເນາະ ບໍ່ໄດ້ຂັງ. ບາງໝູ່ບ້ານນີ້ເພິ່ນຊິສາບເນາະ ຂໍ້ຕໍ່ມັນຄັກແນ່ ທັງພື້ນກະເທອີກນະ ບາງບ້ານ ແບບວ່າເພິ່ນໝັ່ນດູດເອົາ ອັນນີ້ແບບວ່າບໍ່ຕ້ອງດູດເລີຍ ເພິ່ນຊຶມລົງໄປ ແບບຫາຍໄປໃນນັ້ນເລີຍ. ອັນນີ້ກະດຽວຝົນຕົກມັນກະອັນນັ້ນເອງມັນດອກໂຕນີ້ພີ່ນ້ອງເອີຍເນາະ ເປັນຂຸມຈູດຂະຫຍະຂອງຕະໂລະກັນແລ້ວກັນເນາະ ເວລາມີຂີ້ຍົງຂີ້ເຫຍື້ອແລ້ວເອົາມາຖິ້ມໄວ້ນີ້ຈູດ ພີ່ນ້ອງເອີຍ. ເອົາ ບາດນີ້ ປຶບ ຈຶກຈັກ ລະວັງເດີ. ເຂົາບໍ່ໄດ້ເຈາະຮູຫຍັງມັນ ມີແຕ່ຮູດຽວ ມີແຕ່ຮູດຽວ ແຕ່ວ່າເຈາະຮູອາກາດເນາະ. ເດີໆໆ ອໍ ໂທ້ ໜັກຈ້ຳ ອຶບ ໂອ້ຍ ໂຢ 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 ຮຶບ ຮຶບ ຄ່ອຍໆ ຄ່ອຍໆ ຮຶບ ຈຶກຈັກ ເອົາຂ້າງນີ້ ຊິກໆ ປຶບ ກວມທາງນັ້ນ ທໍ່ເນາະ ອັນທໍ່ໂຕນ້ອຍນັ້ນ ບ່າວຈັນບໍ່ໄດ້ເອົາມາໃສ່ຊ້ຳ ອັນ ປະໄວ້ນີ້ກ່ອນກໍໄດ້ ເພາະວ່າຍັງຊິໃຫ້ຊ່າງອັນກໍ່ອັນນັ້ນຢູ່ບໍ່ແດ່ ກໍ່ແລ້ວຈັ່ງຊື້ທໍ່ນ້ອຍມາ ແລ້ວຈັ່ງເອົາໃສ່ນຳຫຼັງເນາະ. ເພາະວ່າດຽວຈັ່ງລົມເລື່ອງອັນລາຄາກັບຊ່າງອີກ ໂຕຊິເຮັດອັນວ່າແທ້ງນ້ຳນີ້ນະພໍ່ຊ່າງ. ໃຫ້ເພິ່ນສາບ ເພິ່ນຕັ້ງໃຫ້ໝົ້ງຫາງດິນນີ້ພີ່ນ້ອງເນາະ ສີ່ທ່ອນແມ່ເພິ່ນວ່າ ແລ້ວກະໃຫ້ມັນ ນ້ຳມັນໄຫຼລົງມານີ້ພີ່ນ້ອງເນາະ ເຮັດຊາຍຄາໄຫຼໂຕ່ງເອົານ້ຳນີ້ນະ. ແລ້ວຈັ່ງໃຫ້ຕະໂລະເຮັດເອງກໍໄດ້ດອກ ໂຕອັນຊາຍຄາມັນນະເນາະ ໂຕ່ງນ້ຳຝົນໄວ້ກິນ ໄວ້ ບໍ່ແມ່ນໄວ້ອາບແຫຼະວ່າຊັ້ນຊະ. ໃຫ້ຊ່າງເພິ່ນສາບລະອຽດແລ້ວກະ ໂອ້ ກິນກໍໄດ້ຫັ້ນແຫຼະພີ່ນ້ອງເອີຍເນາະ. ນ້ຳຝົນ ສ່ວນຫຼາຍນ້ຳມັນກໍບໍ່ຂຶ້ນຮອດພີ້ດອກເນາະ ເພາະວ່າຍັງສອງສາມທ່ອນພຸ້ນເດ້ລົງລຸ່ມພຸ້ນ. ອັນນີ້ແບບວ່າແມ່ເພິ່ນວ່າເພື່ອນ້ຳບ້ານຂຶ້ນມາເນາະ ພັດດິນລົງມາແລ້ວຢ້ານມັນຖ້ວມ ເພິ່ນກໍເລີຍໃຫ້ຍົກໃຫ້ມັນສູງກວ່າໜ້າດິນຂຶ້ນໜ້ອຍໜຶ່ງ. ໂທ້ ເອົາ ເກີດມານ້ອງເພິ່ນກໍຍັງບໍ່ທັນມີສິ່ງນີ້ຈັກເທື່ອວ່າຊັ້ນ ພີ່ນ້ອງເອີຍເນາະ. ເປັນຄັ້ງແລກທີ່ຈະໄດ້ມີຫ້ອງນ້ຳຫ້ອງໃນຄືໝູ່ເນາະ. ກໍຖືວ່າປ່ຽນຊີວິດພວກເພິ່ນໄປແບບສິ້ນເຊີງເນາະ. ຈາກຄົນບໍ່ມີຫຍັງກະມີບາດນີ້ ພີ່ນ້ອງເອີຍ. ກະຂອບພະຄຸນທາງແມ່ເພິ່ນພຸ້ນແຫຼະເນາະ ທີ່ເນລະມິດໃຫ້ທາງຄອບຄົວນ້ອງຕະໂລະເພິ່ນໄດ້ມີການປ່ຽນແປງຄັ້ງຍິ່ງໃຫຍ່ເນາະ. ມີແຕ່ທຳຄວາມສະອາດບາດນີ້. ເປັນນ້ອງຕະໂລະເອີຍ ມີແຕ່ເບິ່ງຄວາມສະອາດຖ້າອ້າຍເດີ. ໂດຍ. ປັດອັນນັ້ນ ລ້າງເອົາ ມັນແຫ້ງກ່ອນ ມື້ອື່ນມື້ຫຍັງກ່ອນເນາະ. ເອົານ້ຳມາຮຸກອອກ ອັນວ່າອັນນີ້ ມັນເຫັນບໍ່? ໂດຍ. ມັນມີປູນເຕັ້ນໃສ່ຝາເຮືອນ ຫຼືວ່າເສົາບ້ານເສົາຫຍັງນະ ເຊັດເນາະ ລ້າງໃຫ້ມັນສະອາດເດີນ້ອງເດີ. ໂດຍ. ຕຽມຕ້ອນຮັບແຂກຄົນທີ່ຈະມາຂຶ້ນບ້ານເຈົ້າວັນປະມານ ບໍ່ແມ່ນວັນພຸດກັບວັນພະຫັດ. ໂດຍ. ເນາະ. ເວລາເພິ່ນເຮັດຫ້ອງນ້ຳຮຽບຮ້ອຍກໍລ້າງໃຫ້ມັນສະອາດນັ້ນແຫຼະເນາະ. ຢາກເຫັນແບບວ່າຄາບທີ່ວ່າມັນສະອາດແລ້ວມັນຊິເປັນຈັ່ງໃດຫັ້ນນະເນາະ. ໂອ້ ດີໃຈນຳເດີ. ໂດຍ. ປູນທີ່ມັນຍັງເຫຼືອນັ້ນ ເອົາເຂົ້າໄວ້ໃນເຮືອນກ່ອນເດີ. ໂດຍ. ສອງສອບ ດຽວຢູ່ສອງກະສອບ ດຽວເຮົາຈັ່ງເຮັດນຳຫຼັງໂຕນະ ພຸ້ນຈັ່ງເທ. ດຽວອ້າຍຊິພາເຮັດໄປໄດ້ເນາະ. ສອບນີ້ຂ້ອຍວ່າຂໍນຳອ້າຍແປງເຮືອນໂຕນັ້ນ. ຫຶ? ໝ່ອງມັນແຕກ. ໂອ້ ຊິໄປສ້ອມເຮືອນໄວ້. ໂດຍ ເຮືອນເກົ່າ. ໄດ້ ໄດ້ ໄດ້ເນາະ ຕາມໃຈ ເພາະວ່າມັນລຸເນາະ. ໂດຍ. ນ້ອງບໍ່ອັນຂຸດອັນນະ? ໂດຍ. ເພິ່ນຂຸດເອົາຫຍັງ ເພິ່ນເວົ້າຕອນນະ? ເພິ່ນວ່າເງິນຢູ່ຫັ້ນ. ໂອ້ ໂອ້ຍເນາະ ອ້າຍພີ່ນ້ອງເອີຍ. ເພິ່ນວ່າພໍ່ແມ່ຝັງເງິນໄວ້ຫາ ເພິ່ນວ່າພໍ່ຝັງສົມບັດໄວ້. ບໍ່ແມ່ນ ລາວແບບວ່າອອກໃນໃຈລາວແລ້ວນະ ວ່າເປັນເງິນຢູ່ຫັ້ນ. ແບບ ບໍ່ມີໃຜຝັງ. ແບບວ່າງ່າຍໆກະແບບຄວາມຄິດຂອງລາວເອງເນາະ. ໂດຍ. ລາວແບບເສບຫຼາຍແລ້ວຫຼອນເນາະ ເວົ້າງ່າຍໆເນາະ. ໂດຍ. ແລ້ວເຫັນພາບຫຼອນ ເຫັນ ຄິດວ່າມີເງິນຢູ່ຫັ້ນ. ໂດຍ. ກໍເລີຍເອົາພ້າເອົາມີດຂຸດລົງ. ໂດຍ. ມຸ່ນອຸ້ຍຕຸ້ຍ ພີ່ນ້ອງເອີຍ ໂກນກຶກປຶກ. ທີນີ້ທາງຕະໂລະເພິ່ນກໍເລີຍຊິເອົາໄປສ້ອມບໍ່? ໂດຍ. ເຮັດແລ້ວແຫຼະເນາະ ເຈົ້າປະສົມຄືພໍ່ຊ່າງເພິ່ນຢູ່ພີ້ກໍໄດ້. ໂດຍ. ປະສົມໃສ່ລໍ້ ແລ້ວກໍຍູ້ໄປຖອກໃສ່. ໂດຍ. ເດີ ໄດ້ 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 ເອົາສອບໜຶ່ງນັ້ນໄວ້ໃນເຮືອນ. ໂດຍ. ເນາະ. ເພາະວ່າຍັງບໍ່ແລ້ວຄັກ ພີ່ນ້ອງ ເຮືອນກະນີ້ ດຽວເຈົ້າຈັ່ງແກະເອງກໍໄດ້ດອກ ອັນແບບມັນນີ້ ໃຫ້ປະມານ 3 ມື້ ອ້າຍຂຶ້ນມາກ່ອນກໍໄດ້ ຈັ່ງແກະ. ໂດຍ. ແບບມັນໃຫ້ມັນແຫ້ງຄັກໆກ່ອນ ມັນຕິດຄັກໆກ່ອນ ມັນຈັ່ງບໍ່ວິນເນາະ. ເອົາ ພີ່ນ້ອງເອີຍ ຮຽບຮ້ອຍເນາະ ກ້ຽງຫຶ່ນໆ. ໂອ້ຍ ງາມໆ ພີ່ນ້ອງເອີຍ ແໜ້ນໜາ ເພາະວ່າບ້ານຫຼັງນີ້ເນາະ ເພິ່ນໃສ່ອີ່ຫຍັງເກາະ ໄດເມດບໍ່ ພີ່ນ້ອງເອີຍ ທາງຝັ່ງໄທເພິ່ນເອີ້ນໄດເມດ ເຫຼັກໜວດກຸ້ງນີ້ນະເນາະ. ຄຳວ່າເອີ້ນຜິດຈັ່ງໃດກໍຂໍໂທດຂໍອະໄພເນາະ. ຈຶກຈັກນີ້ ໂທ້ ມີແຕ່ໃຫ້ຕະໂລະກະບານ ບົວບານເພິ່ນມາທຳຄວາມສະອາດຕື່ມເນາະ ໂຕເຮືອນນີ້. ໂອ້ ອ່ະ ມີແຕ່ປະມານນີ້ກ່ອນ ພີ່ນ້ອງເອີຍ. ດຽວພໍ່ຊ່າງເພິ່ນວາງຕີນວາງມືທາງນັ້ນແລ້ວ ຈັ່ງມາພີ້ນີ້ເດີເນາະ. ເຮົາຊິເດີນທາງກັບປະໄດ້ນີ້ ພີ່ນ້ອງເອີຍ ຊິມາຈ່າຍຄ່າຊ່າງກ່ອນເນາະ. ຢ້ານວ່າເມືອຫຼາຍມື້ ຢ້ານພໍ່ຊ່າງຄອງເດ້ ພີ່ນ້ອງເອີຍ. ໂທ້ ພີ່ນ້ອງເອີຍເນາະ ກະຖືວ່າເມື່ອຍເນາະ ພໍ່ຊ່າງເນາະ. ໂດຍ. ບໍ່ໄດ້ພັກບໍ່ໄດ້ເຊົາ. ທາງທີມຊ່າງເພິ່ນສາມເກີນີ້ ພີ່ນ້ອງເອີຍ ຊ່ອຍ ບໍ່ມີຜູ້ໃດນັ່ງຊື່ໆເນາະ. ໂດຍ. ມີແຕ່ຄົນມີໜ້າທີ່ເບິດເລີຍ ພໍດີພໍງາມເນາະ ສາມຄົນ. ເອົາສີ່ຄົນຜູ້ນີ້ໄປນຳດີກວ່ານີ້ ເປັນລູກນ້ອງອີກຄົນໜຶ່ງເນາະ ເພາະລາວເລີຍມີອາຊີບ ເປັນມີງານນຳ ພີ່ນ້ອງເອີຍເນາະ. ໄປບໍ່ນຳເພິ່ນ? ຄັນບໍ່ມີວຽກກໍໄປ. ຢ້ານມີວຽກ ກະແນມເພິ່ນ ກະແນມລາວເອົາໄປນຳກວ່າ ພີ່ນ້ອງເອີຍເນາະ. ແຕ່ວ່າຢ້ານແຕ່ວ່າລາວພໍແລ້ວ ແຕ່ເບິ່ງສາມຄົນນີ້ເນາະ ພໍ່ຊ່າງ. ມື້ 10 ພັນກໍໄປແລ້ວ ຊ່າງ ໂອ້ຍ ໄປ. ເອີ ເອົາແລ້ວຍັງຮູ້. ເພາະວ່າມັນຕ່າງກັນ ໄດ້ຄວາມຮູ້ນຳເພິ່ນເນາະ. ໂດຍ. ສ່ຳບາງຄົນນີ້ຈ້າງໄປນຳເພິ່ນກໍມີເດ້ ເພາະວ່າຢາກຮູ້ວິຊານຳເພິ່ນເດ້. ແມ່ນ ຫວຽດມັນຈະແນວນັ້ນແຫຼະ ຫວຽດ. ຫວຽດມີແຕ່ໄປແລ້ວໄປກິນແຕ່ເຂົ້າ. ໄປເຮັດໃຫ້ຟຣີເນາະ. ແມ່ນ. ເພາະວ່າເຮົາຢາກໄດ້ວິຊານຳເພິ່ນເດ້. ເອົາ ພີ່ນ້ອງເອີຍເນາະ ກະມື້ນີ້ກະເປັນເວລາເກືອບ 4 ໂມງ ເກືອບຊິເຂົ້າ 5 ໂມງແລງແລ້ວ. ທາງບ່າວຈັນກໍຍັງບໍ່ທັນໄດ້ເດີນທາງເມືອເນາະ ເພາະວ່າໄປຫາກົດເງິນມາໃຫ້ຊ່າງເພິ່ນນີ້ແຫຼະ ພີ່ນ້ອງເອີຍ. ຢ້ານວ່າເພື່ອຂຶ້ນມາຢ້ານມັນດົນເນາະ. ກະງານກະຮຽບຮ້ອຍເບິດແລ້ວມື້ນີ້ ຈົບສົມບູນແລ້ວ ພີ່ນ້ອງເອີຍ. ມີແຕ່ໃຫ້ເພິ່ນປັບເກັບການເກັບງານເລັກໆນ້ອຍໆຫັ້ນແຫຼະເນາະ ພໍ່ຊ່າງເດີເນາະ. ຝາກເຮັດຫ້ອງວິດຫັ້ນ ແລ້ວກະເທຂອບກັນສາດເລັກໆນ້ອຍໆນີ້ແຫຼະ ພີ່ນ້ອງເອີຍ. ອັນວ່າເລື່ອງມ້າງອັນແບບນີ້ ໃຫ້ຕະໂລເພິ່ນມ້າງເອງກໍໄດ້ດອກ ບັດໃດມັນແໜ້ນເນາະ. ໃຫ້ປະມານອີກມື້ອື່ນມື້ຮືໃຫ້ເພິ່ນມ້າງກໍໄດ້ນຳຫຼັງ. ມື້ອື່ນກໍມ້າງໄດ້. ຕາມັນແຂງ. ຕາມັນແຂງກ່ອນເນາະ. ຕາໃຫ້ມັນແຂງ ຢ້ານເຮົາຢຽບຂອບມັນ ຢ້ານມັນແຕກນະ. ແມ່ນ ໂດຍ ແມ່ນ. ກໍບໍ່ຍາກດອກ ໃຫ້ຕະໂລເພິ່ນເຮັດກໍໄດ້ດອກ ບັດໃດ. ແຕ່ວ່າຍັງບໍ່ໄດ້ແລ້ວເທົ່ານີ້ໄດ໋ ພໍ່ຊ່າງຍັງຊິມີອັນນັ້ນອີກຢູ່ ນີ້ ຊິໃຫ້ເຮັດອັນວ່າ ອີ່ຫຍັງ ໝ່ອງເກັບນ້ຳເນາະ. ໂດຍ ລຽງຂຶ້ນປະມານສີ່ອັນ ແລະ ໝ່ອງຊາຍຄາລາວຫັ້ນແຫຼະ ໝ່ອງພໍ່ຊ່າງຈອດລໍ້ໄວ້. ໂດຍ ແລະ ຊິເຮັດອັນວ່າຫາງດິນນະ ເພິ່ນເອີ້ນເນາະ ເຮັດຫາງດິນແລ້ວກໍຕົກລົງໄປໃສ່ອ່າງນ້ຳຫັ້ນ ໝ່ອງເກັບນ້ຳນະ ເວົ້າງ່າຍໆ. ໂດຍ ໝ່ອງເກັບນ້ຳ ໝ່ອງໃຫ້ນ້ອງເພິ່ນລ້າງຖ້ວຍລ້າງບ່ວງຢູ່ຫັ້ນແດ່. ກະຊິໃຫ້ທາງເພິ່ນເທຖານມັນພໍໄດ້ລ້າງໜ້າລ້າງຕາອາບຢູ່ຫັ້ນເລີຍຫັ້ນນະ ຢູ່ນອກກໍໄດ້. ຈັກເພິ່ນຊິເອົາເທົ່າໃດເນາະ ໂຕນັ້ນດຽວຈັ່ງລົມກັນເນາະ ພໍ່ຊ່າງເນາະ. ໂດຍ ໃສ່ສັດອັນນັ່ງຮຽງກັນຕຶບນັ້ນແຫຼະເນາະ ກວ່າເນາະ ເບິ່ງ ໂອ້ຍ ຢາກໄດ້ພາບເດ້ພີ່ນ້ອງເອີຍ. ອັນ ເສັດສິ້ນມື້ນີ້ເນາະ ກະຊິຈ່າຍທາງພໍ່ຊ່າງເພິ່ນກ່ອນເນາະ ເປັນຄ່າເຫື່ອຄ່າແຮງເນາະ ພໍ່ຊ່າງເດີ. ໂດຍ ອັນລົມກັນໄວ້ນີ້ 9 ລ້ານເນາະ. ໂດຍ ແຕ່ວ່າແມ່ເພິ່ນເອົາໃຫ້ 10 ລ້ານເລີຍເດີ. ໂດຍ ເອົາເນາະ ພາກັນນັບເບິ່ງເດີ ພໍ່ຊ່າງເດີ. ຂອບໃຈຫຼາຍໆ. ນັບເບິ່ງກ່ອນ ນັບເບິ່ງກ່ອນເນາະ. ກົດມາຍັງບໍ່ທັນໄດ້ອັນນັບເປັນແນບຊ້ຳເດ້ເນາະ. ນັບເທື່ອລະອັນນັ້ນກ່ອນບາດນີ້. ໄດ້ແລ້ວເນາະ. ໂອ້ຍ ນັບເບິ່ງກ່ອນເດ້ ພໍ່ຊ່າງຢ້ານມັນ ນັບເນາະ ນັບກ່ອນໜ້ອຍໜຶ່ງ. ຫາກຖ້າເປັນຄວາມເປັນຈິງນີ້ ເພິ່ນ ອັນ ຢູທູບ ເພິ່ນບໍ່ຢາກໃຫ້ນັບເງິນເດ້ພີ່ນ້ອງ ເພາະວ່າເພິ່ນຢ້ານເຮົາແບບອັນນັ້ນນະ. ໂດຍ ໃສ່ ຮຽບຮ້ອຍແລ້ວບໍ່? ຮຽບຮ້ອຍແລ້ວ. ຄົບຢູ່ເນາະ? ໂດຍ. ນີ້ ໂອ້ຍ ພີ່ນ້ອງ ເບິ່ງ ເບິ່ງ ເບິ່ງເນາະ ເກັບພາບບັນຍາກາດອັນເປັນຮູບເງິນໃຫ້ທາງແມ່ເພິ່ນເບິ່ງກ່ອນຊະເນາະ. ອັນນີ້ເດີພີ່ນ້ອງເນາະ ເງິນຈຳນວນ 10 ລ້ານກີບເນາະ ກະເປັນຄ່າເຫື່ອຄ່າແຮງຂອງຊ່າງເພິ່ນນັ້ນແຫຼະເນາະ. ຂອບພະຄຸນທາງຊ່າງຫຼາຍໆເດີ ຂອບອົກຂອບໃຈທີ່ເຮັດເຮືອນງາມໃຫ້ເດີພໍ່ຊ່າງ. ໂດຍ ຖ້າມີງານໜ້າງານໃນ ດຽວຊິເອີ້ນໃຊ້ອີກເນາະ. ໂດຍ ໂອ້ ງາມເຮືອນນີ້ເນາະ ເພິ່ນເບິ່ງຈາກຕ່າງປະເທດພຸ້ນ ຢາກຈ້າງໄປ ໄປບໍ່? ໄປເຮັດຢູ່ໄທໄປບໍ່? ຮະ? ພີ່ນ້ອງທາງຝັ່ງໄທເພິ່ນວ່າຢາກເອົາໄປເຮັດຢູ່ໄທ ບໍ່ຊ່າງໄປຢູ່ບໍ່? ເອົາ ພີ່ນ້ອງເອີຍເນາະ ຄືຊິໄປຍາກແຫຼະເນາະ ພໍ່ຊ່າງເນາະ ເພາະວ່າຕ້ອງເຮັດບັດເຮັດເບີ ຕ້ອງ ໂອ້ຍ ຫຼາຍຢ່າງໄດ໋ ຄຳຊິຂ້າມໄປໄທນະເນາະ. ເອົາສະເພາະບ້ານເຮົານີ້ກໍພໍແລ້ວເນາະ ພໍ່ຊ່າງເນາະ. ໂດຍ ເອົາ ນີ້ແຫຼະ ຂອບອົກຂອບໃຈຫຼາຍໆເດີ ພໍ່ຊ່າງເດີ. ໂດຍ ຂໍເກັບພາບແດ່ເນາະ. ອັນນີ້ເດີ ໜຶ່ງ ສອງ ແນມເດີ ແນມກ້ອງເດີ. ໂດຍ. ໜຶ່ງ ສອງ ສາມ ໂອເຄເນາະ. ເອົາ ຕະໂລ ມີແຕ່ຂອບອົກຂອບໃຈທາງພໍ່ຊ່າງເພິ່ນແດ່ເນາະ ທີ່ເຮັດເຮືອນໃຫ້ເຈົ້າງາມໆນີ້. ໂດຍ. ຖ້າບໍ່ມີຊ່າງເຮັດງາມນີ້ ກໍເຮືອນກໍບໍ່ງາມເດ້ພີ່ນ້ອງເອີຍເນາະ. ໂດຍ. ຂອບໃຈເດີຊັ້ນເນາະ. ຂອບໃຈຊ່າງຫຼາຍເດີ. ຂອບໃຈຄືກັນ. ຂອບໃຈ ໃຫ້ຂ້ອຍເຮືອນງາມ. ຂອບໃຈ ຂ້ອຍໄດ້ເງິນ. ໂອ້ຍ ພໍ່ຊ່າງຖືກເລກມື້ນີ້ພີ່ນ້ອງເອີຍເນາະ. ກະນັ້ນແຫຼະເນາະ ສຸດທ້າຍທ້າຍສຸດນີ້ກະທາງຕະໂລເພິ່ນເດີ ຂອບອົກຂອບໃຈທາງແມ່ເພິ່ນພຸ້ນແຫຼະເນາະ ແມ່ໃຈດີ ເພິ່ນກະບໍ່ໃຫ້ເອີ່ຍຊື່ເອີ່ຍສຽງພີ່ນ້ອງເອີຍເນາະ. ເພິ່ນຢູ່ທາງປະເທດສະວິດເຊີແລນ ແມ່ເພິ່ນເປັນຄົນໄທເນາະ ມອບໝາຍທາງບ່າວຈັນມານີ້ແຫຼະ ເຮັດເຮືອນໂຕງາມໆນີ້ແຫຼະພີ່ນ້ອງເອີຍເນາະ. ພຸ້ນແຫຼະ ຂອບອົກຂອບໃຈແມ່ເພິ່ນເດີ ອັນຕະໂລເດີ. ໂດຍ ເວົ້າໃສ່ກ້ອງນີ້ແຫຼະນີ້ ຫຼາຍໆເດີແມ່ເດີ. ເອົາເນາະ. ຂອບມຸກຂອບໃຈແມ່ເພິ່ນແດ່ເຈົ້ານະເນາະ. ຂອບໃຈແມ່ເດີ. ຂ້ອຍກໍບໍ່ມີບຸນຄຸນຊິຕອບໃຫ້ແມ່. ມີຫຼາຍຢ່າງ ແຕ່ມີແຕ່ເວົ້າຄຳດຽວຫັ້ນແຫຼະ. ແຕ່ແມ່ຊິພໍໃຈຫຼືບໍ່ພໍໃຈລູກ ກໍມີແຕ່ເທົ່ານັ້ນແຫຼະຊິໃຫ້ແມ່. ລູກກໍດີໃຈແມ່ເຮັດໃຫ້ເຮືອນງາມຫຼາຍ. ເພາະວ່າແຕ່ເກີດມາບໍ່ເຄີຍມີເຮືອນສ່ຳນີ້ ຂ້ອຍກໍດີໃຈຫຼາຍ. ໂດຍ ແລະ ຂອບຄຸນແມ່ ໃຫ້ແມ່ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ. ໂດຍ ໃຫ້ອາຍຸໝັ້ນຂວັນຍືນ ຊື້ຂາຍກໍໃຫ້ລ່ຳໃຫ້ລວຍ. ໂດຍ ກວ່ານີ້ອີກ. ຂໍໃຫ້ພະເຈົ້າເທວະດາຄຸ້ມຄອງແມ່ຈົນຕະຫຼອດຊີວິດ. ໂດຍ ສາທຸ. ໂດຍເນາະ ນັ້ນແຫຼະພີ່ນ້ອງເອີຍເນາະ ກະທາງອ້າຍກະດີໃຈນຳເນາະ ໂດຍ ສຸດແສນດີໃຈທີ່ເຈົ້າມີມື້ນີ້ໄດ້ເນາະ. ໂດຍ ທາງບ່າວຈັນກະ ໂອ້ ພີ່ນ້ອງເອີຍເນາະ ປາບປື້ມ ແລ້ວກະຕື່ນຕັນນຳເນາະ ບໍ່ຄິດວ່ານ້ອງເພິ່ນຊິມີມື້ນີ້ໄດ້ເດ້. ເຄີຍແວະວຽນມາຫານ້ອງເພິ່ນກໍເກືອບເປັນປີສອງປີແລ້ວແຫຼະເນາະ ແຕ່ວ່າໄດ້ແຕ່ເຂົ້າແຕ່ນ້ຳມາຝາກແຕ່ລະຮອບ. ຕົກມາປີນີ້ເນາະ ຢາກໃຫ້ທາງຕະໂລະເພິ່ນນັ້ນແພງລູກເດີເນາະ ອາດຈະເປັນພໍ່ລູກຄົນສຸດທ້າຍນີ້ກໍແມ່ນເນາະ ທີ່ວ່າເຮັດໃຫ້ແມ່ເພິ່ນໄດ້ເຫັນ ເພາະວ່າທາງບ່າວຈັນມາລ່າສຸດນີ້ ເຫັນທາງບົວບານເພິ່ນຄອດລູກ ໂດຍ ເນາະ ຄອດນ້ອງຟ້າໃສເພິ່ນນີ້. ໂດຍ ຖືວ່າເປັນນ້ອງທີ່ຈຸດປະກາຍໃຫ້ເຈົ້າເນາະ. ກະຮັກລູກເດີເນາະ ແພງລູກໃຫ້ຫຼາຍ ມີຫຍັງກະບອກສອນເພິ່ນໃຫ້ເປັນຄົນດີເນາະ. ໂດຍ ເອົາ ພີ່ນ້ອງເອີຍ ຍັງບໍ່ທັນແລ້ວສ່ຳນີ້ ຍັງຊິມີຂັ້ນຕອນຕໍ່ໄປຢູ່ເນາະ ມື້ຂຶ້ນເຮືອນຂຶ້ນຊານຈັ່ງຂອບມຸກຂອບໃຈແມ່ເພິ່ນໃໝ່ເນາະ. ເອົາ ມື້ນີ້ທາງອ້າຍຂໍໂຕກ່ອນເດີ ເພື່ອຊິຮອດບ້ານເນາະ. ໂດຍ ໂອ້ ຜູ້ໃດຄ່ຳຜູ້ໃດຊິຮອດເຮືອນ ພີ່ນ້ອງເອີຍເນາະ ກະຂອບພະຄຸນຫຼາຍໆ. ເອົາ ໄປກ່ອນມື້ນີ້ນ້ອງເອີຍ. ໂດຍ ສະບາຍດີ. ມີແຕ່ຖົມປັບໃຫ້ມັນງາມເດີ. ໂດຍ ຝົນຕົກກະໄຂວ້ທາງໃຫ້ມັນໄປນ້ຳເນາະ. ໂດຍ ເອົາ ພີ່ນ້ອງເອີຍ ຢ້ານມັນ ນ້ຳມັນຕຳເຮືອນຕຳຫຍັງກະເບິ່ງນີ້ແຫຼະເນາະ ຮັກສາເດີບາດນີ້ ພີ່ນ້ອງເອີຍເນາະ ເຮືອນງາມເລີຍ ຄືເວົ້າແດ່ເດີເນາະ ເອົານ້ຳເອົາໃນຫຸກຖູບັນໄດບັນດາງ. ຂີ້ດິນນີ້ກະ ຄຳວ່າຊ່າງເພິ່ນເຮັດແລ້ວ ແລ້ວກະເຈົ້າຕ້ອມໄວ້ ກວດໃຫ້ມັນເປັນກອງດຽວກັນເນາະ ໂຮມໃຫ້ມັນເປັນ ຢູ່ແຕ່ບ່ອນເພິ່ນຫັ້ນນະ. ເທົ່ານະ ເອົາ ພີ່ນ້ອງເອີຍເນາະ ກະທາງບ່າວຈັນເບິດເວລາລອບນີ້ ໂອກາດໜ້າພາໃໝ່ ດຽວພໍ້ກັນອີກເນາະ. ທາງມື້ນີ້ທາງບ່າວຈັນຂໍໂຕກ່ອນເດີເນາະ ພົບເຈີກັນອີກຄລິບໜ້າ. ຄລິບນີ້ລ່ຳລາກ່ອນ ຈ່າຍຄ່າຊ່າງຮຽບຮ້ອຍແລ້ວພີ່ນ້ອງ. ຊ່າງເພິ່ນກຳລັງເກັບງານ ເອົາ ໂອເຄລະພີ່ນ້ອງເອີຍເນາະ ຄລິບນີ້ກໍຖືວ່າສົມບູນແບບເນາະ ຈ່າຍຄ່າສົ່ງຄ່າຊ່າງຮຽບຮ້ອຍ. ທາງບ່າວຈັນກໍຊິຍອຍເດີນທາງກ່ອນ ກໍຈະຮອດກໍຄ່ຳພຸ້ນແຫຼະພີ່ນ້ອງເອີຍເນາະ. ເອົາ ລາກ່ອນເດີນ້ອງເດີເນາະ. ເອົາ ສະບາຍດີ ສະບາຍດີ ເມືອປ້າເດີຊ່າງເດີ. ດຽວພໍ້ກັນໃໝ່ ພໍ້ກັນໃໝ່ ພໍ້ກັນໃໝ່ເນາະ. ໂອ້ຍ ຂອບມຸກຂອບໃຈຫຼາຍໆເນາະ. ດຽວຊິຫາງານໃຫ້ອີກພີ່ນ້ອງເອີຍເນາະ ເພື່ອບໍ່ໃຫ້ງານຂາດຕອນ. ກໍ ໂອ້ຍເນາະ ຢູ່ກັບ FC ຢູ່ກັບຜູ້ໃຫຍ່ໃຈດີເພິ່ນແຫຼະພີ່ນ້ອງເອີຍເນາະ ຊິມີງານໃຫ້ຢູ່ບໍ່ເນາະ ເນາະ. ໄປເນາະ ລາກ່ອນຄລິບນີ້ພີ່ນ້ອງ ເຈີກັນໃໝ່ອີກເດີຄລິບໜ້າ. ຄລິບນີ້ຂໍກ່າວຄຳວ່າສຳບາຍດີເດີເນາະ. ໄປພີ່ນ້ອງເອີຍ ພໍດີເດີນທາງສ່ຳນີ້ເນາະ 4 ໂມງກວ່າໆ.